ຍ່າງກໍເຈັບ. ຍ່າງກໍເຈັບ. ໂດຍ ຍ່າງກໍເຈັບ ແບບແສບໝົດແຖວກົ້ນນີ້ແສບ. ໂອ້. ພໍ່ກໍໄປສາມມື້ນີ້ແຫຼະ ໄປຮັບຈ້າງສາມມື້ ໄປນຳວຽກ ກໍເລີຍເຈັບເລີຍດຽວນີ້. ວຽກເບົາກໍບໍ່ໄດ້ລູກເອີຍ. ແຕ່ເຮົາຍ່າງນີ້ມັນເຈັບ ມັນຈະເທືອນນີ້ ເຮົາຍ່າງໄປຍ່າງມາລູກເອີຍ. ພໍ່ໄປ ເນາະ ພີ່ນ້ອງ ກ່ອນເມືອກະ ຫຼືວ່າກ່ອນເຂົ້າໄປຫາທາງນ້ອງແກັດ ເພິ່ນກະຊິມອບກຳລັງໃຈໃຫ້ທາງພໍ່ເພິ່ນ ພໍໄດ້ຊື້ຂອງຢູ່ຂອງກິນບໍ່ ຫຼືວ່າຊື້ທີ່ວ່າເພິ່ນຈຳເປັນນັ້ນແຫຼະເນາະ ກໍບໍ່ໄດ້ຫຼວງບໍ່ຫຼາຍດອກພີ່ນ້ອງເອີຍ. ກໍຄືຈຳນວນນີ້ກໍທາງອ້າຍແຈັກເພິ່ນກໍຝາກມາໃຫ້ທາງບ່າວນ້ອຍແຕ່ດົນແລ້ວເນາະພີ່ນ້ອງ ກໍເຄັດໜັກເຄັດເບົາຕາມແຕ່ລະເຮືອນຫັ້ນແຫຼະພີ່ນ້ອງເນາະ. ເອົາເດີ ທາງພໍ່ເພິ່ນ ໂດຍ ຂໍຂອບບຸນຂອບຄຸນທາງອ້າຍແຈັກເພິ່ນແດ່ເດີ. ໂດຍ ແຈັກ ວົງສະພາ ຢູ່ທາງຕ່າງປະເທດ. ບ່າວແຈັກເດີ ຢູ່ດີມີແຮງ ໃຫ້ລ່ຳລວຍ ອາຍຸໝັ້ນຍືນ ໄປທາງໃດໃຫ້ປອດໄພ ຂໍຂອບໃຈ. ເນາະພີ່ນ້ອງ ເປີດພາບມາຕອນນີ້ກໍຢູ່ທີ່ບ້ານນ້ອງເອັດພີ່ນ້ອງເນາະ ກໍດົນພໍສົມຄວນແລ້ວທີ່ບໍ່ໄດ້ເຂົ້າມາຢ້ຽມມາຢາມທາງຄອບຄົວເພິ່ນເນາະພີ່ນ້ອງເນາະ. ກໍຫຼາຍຜູ້ຫຼາຍຄົນຫັ້ນແຫຼະພີ່ນ້ອງເນາະ ກໍມີຄົນມັກແດ່ ແລ້ວກໍບໍ່ມັກແດ່ເນາະພີ່ນ້ອງເນາະ. ກໍເນາະພີ່ນ້ອງ ຈັກຊິວ່າຈັ່ງໃດພີ່ນ້ອງ ບ່າວນ້ອຍກໍໄດ້ເນາະ. ບາງ FC ກໍຢາກໃຫ້ທາງບ່າວນ້ອຍມາອັບເດດເພິ່ນ ບາງ FC ກໍບໍ່ຢາກເບິ່ງພີ່ນ້ອງນະ. ເອົ້າ ກໍບໍ່ວ່າກັນພີ່ນ້ອງເນາະ ກໍຖ້າວ່າໃຜບໍ່ຢາກເບິ່ງກໍເລື່ອນຜ່ານໄດ້ພີ່ນ້ອງເນາະ. ບໍ່ເປັນຫຍັງພີ່ນ້ອງເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີເນາະພີ່ນ້ອງເນາະ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກໍຊິມາອັບເດດບ້ານອັບຊ່ອງເພິ່ນ ມາເບິ່ງ ຫຼືວ່າມາຖາມໄຖ່ເລື່ອງລາວປາຍສາເຫດເລື່ອງດຳລົງຊີວິດເພິ່ນນັ້ນແຫຼະເນາະພີ່ນ້ອງ ວ່າເພິ່ນເປັນມາຈັ່ງໃດປັດຈຸບັນນີ້ເນາະ ເຮັດງານເຮັດການບໍ່ ຫຼືວ່າເພິ່ນໄປເຮັດງານທາງອື່ນບໍ່ ຫຼືວ່າໄປຮັບຈ້າງ ຫຼືວ່າໄປເຮັດສວນເຮັດມັນເຈົ້າຂອງບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ກໍຊິເຂົ້າໄປສອບຖາມເພິ່ນເລີຍ ເລື່ອງລາວຮ່າງກາຍເພິ່ນແດ່ເນາະພີ່ນ້ອງເນາະ ກໍຄືທາງພໍ່ເພິ່ນກໍບໍ່ສະບາຍແດ່. ດຽວຊິເຂົ້າໄປສອບຖາມທາງພໍ່ເພິ່ນກ່ອນພີ່ນ້ອງເນາະ. ໄປ ເຮັດຫຍັງພໍ່ເດີ? ສະບາຍດີເດີ. ໂອ້ຍ ສະບາຍດີ. ກິນເຂົ້າບໍ່? ໂດຍ ໂອ້ ກິນເຂົ້າກັບຫຍັງ? ກິນຜັກບໍ່? ໂດຍ ຜັກກັບແຈ່ວ. ໂດຍ. ເອົ້າ ເຈົ້າກິນແຈ່ວໄດ້ຊະບໍ່? ມີແນວກິນບໍ່? ບໍ່ມີແນວກິນ. ໂດຍ ໂອ້ ຢ່າເພິ່ງກິນເດີພໍ່ເອີຍ. ຈ້ຳໜ້ອຍໜຶ່ງ. ຈ້ຳໜ້ອຍໜຶ່ງ. ໂດຍ. ອໍ ໂຕຢ່າໄປເຮັດແນວນັ້ນໄດ໋ ບໍ່ໄດ້ ບໍ່ໄດ້ເດ້ ໂຕໃຫ້ມັນແສບກະເພາະໄດ້ ບໍ່ໄດ້ເດ້. ເອົາ ກິນນ້ຳປາ ເອົາເປັນຫຍັງ? ນ້ຳປາກໍບໍ່ກິນ. ນ້ຳປາບໍ່ກິນບໍ່? ໂດຍ. ເປັນໃດ ບໍ່ມັກ? ມັນເຈັບ. ມັນເຈັບ. ເອົ້າ ໝາກພິກບໍ່ເຈັບບໍ່? ບໍ່ ນີ້ຈ້ຳໜ້ອຍໜຶ່ງ. ຈ້ຳໜ້ອຍໜຶ່ງ. ໂດຍ ຈ້ຳ. ເອົ້າ ກໍບໍ່ແສບບໍ່? ເຈັບໜ້ອຍໜຶ່ງ. ມື້ນັ້ນກໍຂໍໄປຮັບຈ້າງວຽກສາມມື້ ບໍ່ມີຫຍັງຊື້ກິນ ໄປ ດຽວນີ້ກໍເຈັບເລີຍ. ອໍ ບ່ອນເຂົາມັດ. ເອົາ ຕິດໄມກ່ອນເບິ່ງກັນ. ອັນໃດກໍເຈົ້າໄປຮັບຈ້າງຫວຽດຊະບໍ່? ໂດຍ ໄປຮັບຈ້າງສາມມື້ ບໍ່ມີຫຍັງກິນເດ້ ພໍ່ກໍໄປຮັບຈ້າງ. ເຈົ້າຫັ້ນໃດໄປຮັບຈ້າງ? ໂດຍ. ໄປແບບ ໄປນຳຫວຽດ ໄປຈັບໄມ້ນະ ມັນແບບມັນແທກໄມ້ເຮົາ ເຮົາກໍຈັບເລີຍ. ອໍ ຈັບ ບໍ່ໄດ້ເຮັດໜັກຕິ ຫຼືວ່າໜັກບໍ່? ແຕ່ບໍ່ໄດ້ໜັກ ແຕ່ພໍຍ່າງສາມມື້. ໄປຈັກມື້ແລ້ວ? ສາມມື້. ສາມມື້ນີ້ແລ້ວ. ເພິ່ນ ໂດຍ ເຂົາເຈົ້າໃຫ້ມື້ເທົ່າໃດ? ສາມມື້ ເພິ່ນໃຫ້ 200,000. ຫຶ ສາມມື້ 200,000? ໂດຍ. ເອົາ ຄືໃຫ້ໜ້ອຍແທ້? ຄືເຂົາເວົ້າເຄື່ອງເບົາ. ອໍ ເຄື່ອງເບົາເນາະ. ໂດຍ ໄປ ເອົາ ສ່ຳໃດກໍເອົາ. ພໍບໍ່ມີຫຍັງກິນ ພໍໄປສາມມື້ເລີຍ ເຈັບເລີຍ. ເຈັບ ເຈັບບໍ່? ເຈັບບ່ອນເຂົາມັດນີ້ເດ້. ຢຸດກ່ອນ ຢຸດກ່ອນ. ໂດຍ. ບໍ່ເພິ່ງໄປ ມີແຕ່ວ່າ ບໍ່ມີຫຍັງຊື້ກິນ ພໍ່ກໍໄປ. ບໍ່ມີບໍ່ ງານເບົາໆ ແບບໆ ນີ້ ຍ່າງທຳມະດາ ແບບວ່າຈັບຫັ້ນຈັບນີ້ເບົາໆ ໃນບ້ານ? ບໍ່ມີ ບໍ່ມີ ແຖວນີ້ບໍ່ມີ. ທາງອັນລູກເຈົ້າເດ້ຊະ ທາງນ້ອງເອັດນະ? ເອັດກັບໃຫ້ຄົນປູກມັນຕົ້ນ. ປູກມັນຕົ້ນ. ໂດຍ. ປູກມັນຕົ້ນເຈົ້າຂອງບໍ່ ຫຼືໄປຮັບຈ້າງ? ຂອງເຈົ້າຂອງເອງ. ຂອງເຈົ້າຂອງເອງເນາະ. ຂຸດແລ້ວປູກເລີຍ ເດືອນ 6 ກໍປູກ ຍາມນີ້ກໍຂຸດເວັ້ນ ຂຸດເປັນກຸ່ມເປັນກຸ່ມແລ້ວປູກ ຍາມເດືອນ 6 ປູກ. ນ້ອງເອັດນີ້ກໍໄປເຮັດງານຢູ່ບໍ່? ມີເງິນໃຊ້ຢູ່ບໍ່ລະ? ບໍ່ມີ ດຽວນີ້ ບໍ່ມີຄືກັນບໍ່? ໂດຍ ບໍ່ມີ. ມີແຕ່ວ່າຫາໃຜຫາລາວເນາະ. ໂດຍ ນີ້ກໍເຂົ້າເບົານັ້ນຊື້ໃຫ້ ເບົາລີ ເບົາລີຊື້ໃຫ້ ເດ້. ໂອ້ ເຂົ້າເຈົ້າເນາະ. ໂດຍ ເບົາລີຊື້ໃຫ້ ເຂົ້າເຈົ້າ. ເງິນ 400,000 ມັນໃຫ້ ພໍໄປຊື້ຢາຊະ. ຊື້ຢາບໍ່? ໂດຍ ຊື້ຢາ 200,000 ຢາລ້າງ ພໍຊື້ນັ້ນກໍ ມັນກໍລົງໜ້ອຍໜຶ່ງ ຄັນບໍ່ໄດ້ໃຊ້ຢາລ້າງ ມັນກໍເຈັບເລີຍ ຍ່າງກໍເຈັບ. ຍ່າງກໍເຈັບ. ໂດຍ ຍ່າງກໍເຈັບ ແບບແສບໝົດແຖວກົ້ນນີ້ແສບ. ໂອ້. ພໍ່ກໍໄປສາມມື້ນີ້ແຫຼະ ໄປຮັບຈ້າງສາມມື້ ໄປນຳວຽກ ກໍເລີຍເຈັບເລີຍດຽວນີ້. ອໍ ກໍດົນແລ້ວເນາະພີ່ນ້ອງ ທີ່ບໍ່ໄດ້ເຂົ້າມາຫາທາງພໍ່ເພິ່ນ ກໍເປັນເດືອນແລ້ວ. ເຂົ້າທາງ ເປັນໃດຖ້າແມ່ກໍຢູ່ດີມີແຮງບໍ່ແມ່? ໂດຍ ຢູ່ດີມີແຮງ. ອໍ ມີແຕ່ເຈົ້ານີ້ເຈັບຕອນນີ້ເນາະ. ໂດຍ ເຈັບໜ້ອຍ. ເຈັບ ເອົ້າ ກະເພາະເຊົາແລ້ວບໍ່ ກະເພາະ? ກະເພາະກໍເຈັບ ຍັງ ກະເພາະກໍເຈັບ. ໂດຍ ແສບຢູ່. ອ້າວ ບາດນີ້ເປັນເບິດສອງເລີຍພີ່ນ້ອງ. ໂດຍ ບາດນີ້ຈັກຊິວ່າຈັ່ງໃດເນາະ. ພໍກິນເຂົ້າຈ້າວ ກິນເຂົ້າໜຽວນີ້ແບບ ຄົນເຂົ້າໜຽວນຳແດ່ ເຈັບລູກເອີຍ ກິນເຂົ້າໜຽວເຈັບ. ອ້າວ ບໍ່ກິນແລ້ວເຂົ້າໜຽວ ກິນເຂົ້າຈ້າວເອົາເລີຍ. ມັນບໍ່ມີລູກເອີຍ ບໍ່ມີ ຈະເປັນກິນ ບໍ່ມີ ຈະເປັນກິນ. ຖົງນີ້ຖົງເທົ່າໃດຊະ ເອົາ ສົມມຸດວ່າຊື້ນີ້ ຈັກ ພໍ່ກໍບໍ່ຮູ້ ບ່າວລີຊື້ໃຫ້. ອໍ ລະດັບແສນສອງແສນພຸ້ນເດ້ຊ່ຳນີ້. ໂດຍ ມັນຊື້ໃຫ້ ລະດັບ 200,000 ແລ້ວເຂົ້າຈ້າວ. ໂດຍ ເຂົ້າໜຽວຍັງແສນປາຍແຫຼະ ປະມານນັ້ນພຸ້ນແຫຼະ. ພໍ່ກໍບໍ່ມີຫຍັງ ມັນຊື້ໃໝ່ໆນັ້ນແຫຼະ ມັນຊື້ ມັນສອງສາມມື້ ສີ່ມື້ນີ້ພໍກິນນີ້ ພໍປະຢັດກິນ ມື້ລະຈອກກ່ອນ ໜຶ່ງເອົາມື້ລະຈອກ ພໍຫຸງເອົາ ບໍ່ດີແນວກິນນະ ພໍກິນ. ໂອເຄ ໂອເຄ ທາງນ້ອງເອັດກໍໄປຫາເງິນກໍບໍ່ໄດ້ເນາະ. ໂດຍ ບໍ່ໄດ້. ຊ່ວງນີ້ກໍຍັງບໍ່ໄດ້ໄປຫາເງິນ. ໂດຍ. ເຮັດຫຍັງໃນໝູ່ບ້ານນີ້ ນອກຈາກແນວອື່ນບໍ່ມີຫຍັງເລີຍເນາະ? ບໍ່ມີ. ເປັນໃດ ນາຜັກນາຫຍ້າເຮົາໄດ້ປູກຢູ່ບໍ່? ມີຢູ່ບໍ່? ຍາມນີ້ມັນວິດລູກເອີຍ. ຮະ? ປູກກໍບໍ່ເປັນຍາມນີ້. ຍາມນີ້ປູກບໍ່ເປັນ? ໂດຍ ບໍ່ເປັນຍາມນີ້. ເອົາ ຍາມໃດຊະມັນເກີດມັນເປັນ? ຍາມແລ້ງພຸ້ນ. ຍາມແລ້ງ. ແລ້ວຫົດເຂົ້າຫົດນ້ຳຈັ່ງປູກໄດ້. ຍາມນີ້ມັນເປັນຫຍັງເດ້ເນາະ? ມັນບໍ່ຂຶ້ນລູກເອີຍ ຍາມນີ້ມັນບໍ່ຂຶ້ນ ບໍ່ຂຶ້ນເລີຍ. ໂດຍ ມັນບໍ່ຂຶ້ນ. ໂອ້ ເນາະ ເຮັດຈັ່ງໃດລະບາດນີ້? ແຖວນີ້ມັນ ປູກຜັກກໍບໍ່ຂຶ້ນ. ໂດຍ ມັນເປັນຍາມ. ເປັນຍາມ. ໂດຍ. ເອົາ ກິນນ້ຳກິນຢາ ກິນນ້ຳມີແລ້ວບໍ່? ບໍ່ມີຮອດນ້ຳກິນ. ຢາເດ້ຊະ? ຢາກໍບໍ່ມີ. ນ້ຳປະປາ. ອັນນີ້ນ້ຳປະປາບໍ່? ໂດຍ ນ້ຳປະປາ. ບໍ່ມີແນວນ້ຳກິນ. ບໍ່ມີນ້ຳສະອາດ. ໂດຍ ບໍ່ມີ. ແຕ່ວ່າກໍກິນນ້ຳປະປາຄູ່ມື້ບໍ່ເຈົ້ານະ? ເຈົ້າກິນບໍ່ໄດ້ບໍ່? ເງິນບ່າວລີໃຫ້ພໍຊື້ນ້ຳນີ້. ນ້ຳ ຕົ້ມນ້ຳຢູ່ບໍ່? ພໍຊື້ນ້ຳສະອາດໄດ້ກິນ. ນ້ຳ ເງິນບ່າວລີໃຫ້ 400,000 ນີ້ ພໍຊື້ຢາ 200,000 200,000 ກໍວຽນຊື້ ພໍຊື້ນ້ຳໃນຕຸກນ້ອຍໆນີ້ ພໍກິນ. ຄັນບໍ່ມີກໍພໍຕົ້ມແຫຼະ. ຕົ້ມເອົາເນາະ. ພໍຕົ້ມເອົາ ໂດຍ. ມີແຕ່ຕົ້ມເອົາເທົ່ານັ້ນແຫຼະ ຄັນວ່າບໍ່ມີເດີ. ໄປຂາດເງິນກໍພໍກໍຕົ້ມເອົາ. ແມ່ນ ເພາະວ່າຂ້ອຍກໍຢ້ານບໍ່ໄດ້ຢູ່ຕະຫຼອດຫັ້ນນະ ມີແຕ່ໄປວຽກໄປທາງໃໝ່ຕະຫຼອດ ກໍເລີຍ ໂດຍ. ກໍຄືຫັ້ນແຫຼະເນາະ. ໂດຍ. ທາງທີມງານກໍຄືແບບຢ້ານບໍ່ໄດ້ຢູ່ຫຼາຍຄົນແຫຼະ ບາງຄົນກໍລົງໃຕ້ກໍມີພີ່ນ້ອງເນາະ. ໂດຍ. ກໍຊິມານີ້ແຫຼະ ຊິລົງໃຕ້ ຄືຊິບໍ່ມີທີມງານແລ້ວແຫຼະບາດນີ້. ໂດຍ. ກໍ ໂອ້ ຈະເຮັດຈັ່ງໃດເນາະ ກໍໃຫ້ທາງພໍ່ເພິ່ນສູ້ໆ ຫາວິທີ ຫາຖາມໄປຕະຫຼອດວ່າບ່ອນໃດມີງານທີ່ວ່າມັນເບົາໆ ຫຼືວ່າຫາປູກແນວອື່ນ ຖ້າວ່າຜັກບໍ່ໄດ້ກໍປູກໝາກໄມ້ໝາກຫຍັງທົ່ວໄປ ແນວຈັ່ງໃດ ທາງແກ້ໄຂຫັ້ນແຫຼະ. ໂດຍ. ມັນບໍ່ມີແນວງານເບົາໆແຖວນີ້ ບໍ່ມີ ມີແຕ່ງານໜັກແຖວນີ້. ງານເບົາບໍ່ມີ. ມື້ນັ້ນພໍໄປກໍເບົາຢູ່ ໄປນຳວຽດແບບເຮົາຈັບແມັດເຂົ້າແທກຊື່ໆ ໄປຍ່າງສາມມື້ກໍເຈັບເລີຍ. ເຈັບຕົວນີ້ເລີຍ ເຈັບນີ້ກໍແສບໝົດແຖວ. ຈະເຮັດຈັ່ງໃດເນາະ? ໂດຍ. ນາຍໝໍເພິ່ນວ່າໃຫ້ປີໜຶ່ງ ແຕ່ວ່າຈັ່ງກິນ ບໍ່ໃຫ້ກິນເຜັດ ບໍ່ໃຫ້ກິນເຄັມ ບໍ່ໃຫ້ກິນເຂົ້າໜຽວ ບໍ່ເຮັດງານ. ໂດຍ. ບັດເປັນໄປບໍ່ໄດ້ບາດນີ້. ໂດຍ. ກໍຄືຖ້າວ່າບໍ່ເຮັດບໍ່ດີກໍຕາຍຄືເກົ່າ. ແບບ ຫາກໍຕາຍ ບໍ່ຫາກໍຕາຍ ແບບສົມມຸດວ່າຊື່ໆ. ໂດຍ ໂດຍ ແບບທຸກຍາກເລີຍ. ຫາກໍເຈັບ ບໍ່ຫາກໍເຈັບ. ໂດຍ ເຈັບ. ເນາະ ເຮັດຈັ່ງໃດແຫຼະ. ເປັນພໍຮັບຈ້າງສາມມື້ໄປກໍເຈັບຕົວນີ້ ຕົວນີ້ເຈັບແສບໝົດແຕ່ຄົນ ນັ່ງເທິງກໍແສບເລີຍ ແສບໝົດແຕ່ນີ້. ເຖິງວ່າຊິມີເຮືອນມີຊານ ກໍສຸຂະພາບເງິນຄຳບໍ່ມີກໍຄືເກົ່າເນາະ ພີ່ນ້ອງເອີຍ. ກໍບໍ່ເປັນຫຍັງ ໃຫ້ທັງລູກທັງຫຼານເພິ່ນຢູ່. ໂດຍ. ຄືວ່າຈັ່ງໃດກໍຄືໄດ້ 50% ແລ້ວ ຖືວ່າມີບຸນແລ້ວສ່ຳນີ້ເນາະ. ໂດຍ ໂດຍ. ຂໍຂອບບຸນຂອບຄຸນທາງ FC ຜູ້ໃຫຍ່ໃຈດີຫັ້ນແຫຼະ ທີ່ມາສ້າງບ້ານສ້າງຊ່ອງໃຫ້ທັງພໍ່ແລະກໍລູກເພິ່ນ ວ່າຊັ້ນຊະເນາະ. ຫຼາຍຄົນຢູ່ຖາມວ່າ ໄດ້ມີເຮືອນຫຼືເປົ່າ ພໍ່ກໍຕອບກັບວ່າ ເຮືອນຜູ້ໃຫຍ່ໃຫ້. ພໍ່ກໍຕອບໃນນັ້ນ. ແມ່ນ. ເຮືອນຜູ້ໃຫຍ່ ບໍ່ແມ່ນເຮືອນພໍ່ເຮັດເອງ ບໍ່ແມ່ນເຮືອນຜູ້ໃຫຍ່ໃຫ້ ພໍ່ເວົ້າໃນນັ້ນ. ແມ່ນ ຕອບຕາມຄວາມຈິງ. ເພິ່ນໃຈດີໃຫ້. ໂດຍ ພໍ່ ແມ່ນໆ ເວົ້າຄວາມຈິງ. ຕອບຕາມຄວາມຈິງ. ຫຼາຍຄົນຢູ່ຖາມວ່າເຮືອນຜູ້ໃຫຍ່ໃຫ້ບໍ່ ພໍ່ກໍບໍ່ມີວ່າ ເຮືອນຜູ້ໃຫຍ່ຊ່ອຍ. ຈິງແລ້ວກະມີເຮືອນເນາະພີ່ນ້ອງ ເວົ້າອີກມຸມໜຶ່ງວ່າຊັ້ນຊະ ກະນີ້ກະບໍ່ໄດ້ຄັດຄ້ານໃຜດອກພີ່ນ້ອງເນາະ ເວົ້າສົມມຸດຊື່ໆ ຖ້າສົມມຸດວ່າມີເຮືອນມີຊານ ມີເງິນມີຄຳ ສຸຂະພາບບໍ່ໃຫ້ກະຄືເກົ່າ. ໂດຍ. ມີເຮືອນບໍ່ມີເງິນ ສຸຂະພາບບໍ່ໄດ້ກະຄືເກົ່າ ມີສຸຂະພາບ ມີເຮືອນຫຼັງນ້ອຍໆ ມີເງິນ ຢູ່ໄດ້. ໂດຍ ຮັບຈ້າງໄດ້. ໂດຍ ເຮັດ ຢູ່ໄດ້ ໄປຮັບຈ້າງບໍ່ໄດ້ ໄປຮັບຈ້າງໄດ້ ສຸຂະພາບແຂງແຮງ ໄປຮັບຈ້າງເພິ່ນໄດ້. ໄດ້. ກໍມີຄວາມສຸກໄປແລ້ວ. ໂດຍ. ຖືວ່າໂອເຄແລ້ວ. ກໍຄືເວົ້າອີກມຸມໜຶ່ງເນາະ ກໍຄືທາງບ່າວນ້ອຍກໍບໍ່ໄດ້ເວົ້າຕັດ ບໍ່ໄດ້ເວົ້າຄັດຄ້ານໃຜດອກພີ່ນ້ອງເອີຍ ເວົ້າຕາມຄວາມຈິງ ບ່າວນ້ອຍກໍໄດ້ເນາະ. ນີ້ແຫຼະພີ່ນ້ອງ ເລື່ອງລາວ ສາເຫດເນາະ ຈັ່ງໃດກໍອົດທົນ ທົນສູ້ຫັ້ນແຫຼະ ເຮັດຈັ່ງໃດແຫຼະ. ໂດຍ ຫາວິທີທາງອອກໃຫ້ໄດ້. ໂດຍ ຄິດ ພາກັນຄິດ ປຶກສາກັນ ເຮັດຈັ່ງໃດຈັ່ງໃດ ມີບ່ອນໃດຫາງານ ມີບ່ອນໃດຫາກິນ ມີບ່ອນໃດເຮັດຄ້າຂາຍຫັ້ນນະ ປະມານນີ້ເນາະ. ພໍ່ຄິດວ່າຈະລ້ຽງເປັດນະ ພໍ່ຄິດອັນນັ້ນນະ. ເປັດບັດກິນຫຳຫຼາຍເດ້. ໂດຍ ຊື້ຫຳຄືເກົ່າ ຈະເຮັດຈັ່ງໃດ? ວຽກເບົາກໍບໍ່ໄດ້ລູກເອີຍ. ແຕ່ເຮົາຍ່າງນີ້ເຈັບ ມັນຈະເທືອນນີ້ ເຮົາຍ່າງໄປຍ່າງມາລູກເອີຍ. ພໍໄປມື້ນັ້ນກໍເບົາໆຢູ່ ໄປສາມມື້ ວຽກໃຫ້ 200,000 ກໍຍັງເຈັບດຽວນີ້ເລີຍ. ຖ້າສົມມຸດວ່າຊິລ້ຽງໝູ ບາດນີ້ເຂົ້າເຈົ້າເບິດແລ້ວບໍ່? ເຂົ້າເປືອກ ໝົດແລ້ວຢູ່. ມັນຊິຕຳຫຳບໍ່ໄດ້ ບາດນີ້ມັນຊິບໍ່ມີຫຳ ມັນຊິຊື້ຫົວອາຫານເດ້ບາດນີ້ ມັນຊິຊື້ຫຳ ບາດນີ້ມັນກໍທຶນ ລ້ຽງໝູນີ້ກໍໄດ້ ໂດຍ ຊ້ຳຊື້ທຶນເຈົ້າຂອງ. ໂອ້ ລ້ຽງບໍ່ໄດ້ໝູລູກເອີຍ. ມັນລຸກ ໄປໄດ້ ເຮົາບໍ່ມີນີ້ ເຮົາທຸກຍາກ ລ້ຽງບໍ່ໄດ້ໝູ. ຫຼາຍ ໂດຍ ໃຊ້ທຶນຫຼາຍ. ໄກ່ເດ້? ໄກ່ລ້ຽງໄດ້ຢູ່ ໄກ່ ໄກ່ນີ້ລ້ຽງໄດ້ຢູ່ ກິນໄຂ່ມັນເອົານຳເດີ. ໂດຍ ລ້ຽງປະມານສີ່ຫ້າໂຕກໍພໍ ແມ່ ໂດຍ ກໍຜູ້ສາມສີ່ໂຕຫັ້ນແຫຼະ. ໂດຍ ເປັດໄດ້ສອງໂຕກໍພໍລ້ຽງນີ້ ເທົ່ານັ້ນ. ພໍ ໃຫ້ມັນກິນງອງໆແງບ ທີ່ວ່າເຂົ້າເຮົາເຫຼືອ ແບບວ່າຜັກເຮົາເຫຼືອ ໃຫ້ມັນກິນໄປແບບຊີ້. ເອົາຕົ້ນທຶນເຮົາບໍ່ສູງເອົາກໍໄດ້ ປະມານນີ້ແຫຼະ. ໂດຍ ແກ້ໄຂເອົາ ລ້ຽງໄກ່ກິນໄຂ່ມັນ. ໂດຍ ເອົາ ເອົາ ຄືອັນນັ້ນ ຫຸງເຂົ້າໃສ່ໄຂ່ ທອດໄຂ່ ຫຼືວ່າໃສ່ແກງໄຂ່ ຂົ້ວໄຂ່ ແລ້ວແຕ່ຊິເຮັດຫັ້ນແຫຼະເນາະ. ໂດຍ ມີແຕ່ເຮັດແບບຊັ້ນເອົາຫັ້ນແຫຼະ. ໂດຍ ມັນບໍ່ມີທາງອອກເດ້ຊະ ຫາທາງອອກທາງອື່ນ. ເຮົາຊິເຮັດວຽກໜັກກໍບໍ່ໄດ້ແລ້ວບາດນີ້ ຫາວິທີຄິດເນາະ. ໂດຍ ກໍຊິປະມານນີ້ແຫຼະ. ໂດຍ ນ້ອງເອັດໄປໃສມື້ນີ້? ເອັດໄປດຳປາ. ໄປດຳປາ. ໂດຍ ໂອ້ ໄປກ້ານປາ. ໂດຍ ໂອ້ ໄປຍິງປາເນາະພີ່ນ້ອງ. ຄືຊິໄປກັບອັນບ່າວແລມໂບ້ເພິ່ນບໍ່ ຫຼືວ່າບໍ່ໄດ້ໄປກັບແລມໂບ້ຕິເນາະ? ໄປຄົນໃນບ້ານ. ໄປຄົນໃນບ້ານໄດ້ຢູ່ບໍ່? ໄດ້ຢູ່ບໍ່? ໄປພຸ້ນ ຕະແກງພູປາເລີຍ. ຮະ? ໄປດຳຢູ່ບ້ານແກງພູປາພຸ້ນ ເຂົາໄປ ໄກເຂົາໄປ. ໄກ. ໂດຍ ແຕ່ລະມື້ກໍໄດ້ມາຢູ່ບໍ່? ໄປມື້ນີ້ເນີໄປ. ເຮົາກໍຊິໄປມື້ນີ້ບໍ່? ໂດຍ ໂອ້ ເອົາ ຖ້າລຸ້ນມື້ໜ້າຊິໄດ້ຫຼືບໍ່ ມື້ເຊົ້າ ໂດຍ ຫຼືວ່າຕອນແລງເພິ່ນກັບມາເນາະ ປະມານ ໂດຍ ເດິກພຸ້ນແຫຼະ ເພິ່ນມາກໍໄດ້. ມີໃຜສະ ທາງອັນນ້ອງອຸບຸນເພິ່ນບໍ່ຢູ່ເຮືອນ? ໂດຍ ອຸບຸນຢູ່. ໂອເຄ ໂອເຄ ມີແຕ່ກໍຊິເຂົ້າໄປຢ້ຽມໄປຢາມທາງນ້ອງແກັດເພິ່ນກ່ອນເນາະ ເປັນຈັ່ງໃດ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ເດີພໍ່ເດີ. ໂດຍ ສູ້ໆ ໂດຍ ເອົາ ກ່ອນໄປກໍຊິ ໂດຍ ມອບກຳລັງໃຈໃຫ້ເພິ່ນເລັກໆນ້ອຍໆ ພີ່ນ້ອງເນາະ. ໂດຍ ໂດຍ ສະບາຍດີເດີ ຂ້າພະເຈົ້າຂໍໃຫ້ລູກເດີ ຢູ່ດີມີ ແປັບໜຶ່ງເດີ. ອ່ະ ເນາະ ພີ່ນ້ອງ ກ່ອນເມືອກະ ຫຼືວ່າກ່ອນເຂົ້າໄປຫາທາງນ້ອງແກັດ ເພິ່ນກະຊິມອບກຳລັງໃຈໃຫ້ທາງພໍ່ເພິ່ນ ພໍໄດ້ຊື້ຂອງຢູ່ຂອງກິນບໍ່ ຫຼືວ່າຊື້ທີ່ວ່າເພິ່ນຈຳເປັນນັ້ນແຫຼະເນາະ ກະບໍ່ໄດ້ຫຼວງບໍ່ຫຼາຍດອກພີ່ນ້ອງເອີຍ. ກະຄືຈຳນວນນີ້ກະທາງອ້າຍແຈັກເພິ່ນກະຝາກມາໃຫ້ທາງບ່າວນ້ອຍແຕ່ດົນແລ້ວນະເນາະພີ່ນ້ອງ ກະເຄັດໜັກເຄັດເບົາຕາມແຕ່ລະເຮືອນຫັ້ນແຫຼະພີ່ນ້ອງເນາະ. ເອົາເດີ ທາງພໍ່ເພິ່ນ ໂດຍ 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 ຂໍຂອບບຸນຂອບຄຸນທາງອ້າຍແຈັກເພິ່ນແດ່ເດີ. ໂດຍ ອ້າຍແຈັກ ວົງສະພາຍ ຜູ້ຢູ່ຕ່າງປະເທດ. ບ່າວແຈັກເດີ ຢູ່ດີມີແຮງ ໃຫ້ລ່ຳລວຍ ອາຍຸໝັ້ນຍືນ ໄປທາງໃດໃຫ້ປອດໄພ ຂໍຂອບໃຈເດີ. ຂອບໃຈທາງບ່າວນ້ອຍແດ່ ຢູ່ດີມີແຮງ ໂດຍ ໂດຍ ໄປທາງໃດໃຫ້ປອດໄພ ໃຫ້ລ່ຳລວຍ ໂດຍ ຂໍຂອບໃຈເດີລູກເດີ ຢູ່ດີມີແຮງ. ສູ້ໆ ຈັ່ງໃດກໍເນາະ. ໂດຍ ເປັນຈັ່ງໃດ ເງິນຄຳທາງອັນບ່າວລີເອົາໃຫ້ເບິດແລ້ວບໍ່ ຫຼືວ່າຍັງເທົ່າໃດ? ຍັງ 100,000 ຢູ່. 100,000 ເອົາໄວ້. ໂດຍ ເບິດຕົ້ນເບິດໂຕເຫຼືອ 100,000 ບໍ່? ໂດຍ ໂອ້ ເນາະ ພີ່ນ້ອງເນາະ ກໍໄດ້ເບິດຕົ້ນເບິດໂຕເຫຼືອ 100,000. ໂດຍ ເອົາໄປອັນແກ້ໄຂຊີວິດເຈົ້າຫັ້ນແຫຼະ. ໂດຍ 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 ເອົາໄປກ່ອນເດີ ບາດນີ້ເດີ ຢູ່ດີມີແຮງພໍ່ເດີ. ໂດຍ ໂດຍ ສະບາຍດີ ສະບາຍດີ. ອ່ະ ເນາະ ພີ່ນ້ອງ ກຳລັງວ່າຊິເຂົ້າໄປຫາທາງນ້ອງແກັດເພິ່ນ ບໍ່ເຫັນເພິ່ນເນາະ ພີ່ນ້ອງ ເພິ່ນນອນບໍ່ ຫຼືວ່າເພິ່ນໄປຫຼິ້ນຈັ່ງໃດກໍບໍ່ຮູ້ຄືກັນເນາະ ພີ່ນ້ອງ. ເອົ້າ ບໍ່ເປັນຫຍັງ ພີ່ນ້ອງເນາະ ກໍມື້ໜ້າມື້ໃນພຸ້ນແຫຼະ ຊິເຂົ້າມາຢ້ຽມມາຢາມເພິ່ນໃໝ່ເນາະ. ມື້ນີ້ກໍເຂົ້າມາຢ້ຽມມາຢາມທາງພໍ່ເພິ່ນຫັ້ນແຫຼະ ກໍຄືພໍ່ເພິ່ນນັ້ນບໍ່ສະບາຍແລ້ວ ພີ່ນ້ອງເອີຍ ປັດຈຸບັນນີ້ກໍໄດ້ເນາະ. ພໍ່ເພິ່ນເຈັບບ່ອນທີ່ເພິ່ນປາດເພິ່ນມັດໃນ ເພິ່ນເປັນສີດວງທະວານ ຫຼືວ່າເປັນກະເພາະ ເຈັບເບິດສອງເລີຍ ລາວກໍເລືອກບໍ່ໄດ້ເນາະ ພີ່ນ້ອງເນາະ. ກໍຈັກຊິວ່າຈັ່ງໃດພີ່ນ້ອງເນາະ ກໍເຂົ້າມາອັບເດດເພິ່ນ ກໍເປັນກຳລັງໃຈໃຫ້ເພິ່ນຫັ້ນແຫຼະເນາະ. ໂດຍ ໂດຍ ເພາະວ່າຊ່ວງນີ້ມັນກໍຫາເງິນຍາກວ່າຊັ້ນຊະເນາະ ທາງໄທຄືກັນພີ່ນ້ອງເນາະ. ຊ່ວງນີ້ຍັງປິດລະດູການ ບໍ່ວ່າຊິເປັນຢາງພາລາກໍປິດ ໜໍ່ໝອກໜໍ່ໄມ້ກໍຈະເບິດ ຜັກຫຍ້າກໍບໍ່ປົງ ປູກຜັກປູກຫຍ້າກໍບໍ່ໄດ້ເນາະພີ່ນ້ອງ. ມີແຕ່ທາງດຽວແຫຼະເນາະພີ່ນ້ອງ ລ້ຽງໄກ່ບໍ່ ຫຼືວ່າຈັ່ງໃດ ກິນໄຂ່ເນາະພີ່ນ້ອງ. ເອົາຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.